ຕອນເຊົ້າທຸກຄົນເນາະ. ມື້ນີ້ກໍເປັນມື້ສັນວັນດີເນາະ ເອື້ອຍເພິ່ນຊິກັບຕ່າງປະເທດທຸກຄົນ. ແມ່ນ້ອງມິວກໍຊິໄດ້ພາກັບພໍ່ນ້ອງມິວນີ້ແຫຼະ ພາກັນໄປສົ່ງເພິ່ນທຸກຄົນເນາະ ຢູ່ສະໜາມບິນປາກເຊເນາະທຸກຄົນ. ຕອນນີ້ກຳລັງຕຽມໂຕ ເຢ້ໆ ໄປໆ ຂຶ້ນລົດ ຂຶ້ນລົດບາດນີ້ ໄປ ຂຶ້ນລົດ ໄປຢູ່ໄປ ຂຶ້ນລົດແລ້ວເນາະ ຕຽມໂຕແລ້ວທຸກຄົນ. ໂຕຍບໍ່ ສົ່ງເອື້ອຍທຸກຄົນ ລາກ່ອນເດີທຸກຄົນ. ແບບມາແຕ່ມອງຈ້ອງກັບໂທລະສັບ ເຂົາກໍລາວ່າຈະຂີ່ລົດຫຍັງແຫຼະ ເອື້ອຍ ຂີ່ລົດວີໂວ້ເຂົາວ່າ. ຮອດແລ້ວສະໜາມບິນ ນ້ອງມິວຮອດສະໜາມບິນແລ້ວເນາະທຸກຄົນ. ສະໜາມບິນແລ້ວເນາະ. ທ່ານຜູ້ໂດຍສານສາຍຊາບ ທ່ານຜູ້ໂດຍສານສາຍຊາບ ຂໍເຊີນທ່ານຜູ້ໂດຍສານເຂົ້າສາຍການບິນລາວ ເຊີນ ລອງແວ່ນໃໝ່ທຸກຄົນ ເບິ່ງແດ່ເປັນຈັ່ງໃດ ກໍພໍດີ ຄືຝົນຊິຕົກຫຼາຍເນາະ. ແວ່ນເອື້ອຍເພິ່ນໃຫ້ທຸກຄົນ ງາມບໍ່? ນີ້ເຮົາກໍລໍຖ້າຊົ່ວໂມງເນາະ ເພິ່ນຍັງໄປເຊັກອິນເນາະ ລໍຖ້າເພິ່ນຂຶ້ນເຄື່ອງນະທຸກຄົນ. ແມ່ນ້ອງມິວຈັ່ງຊິເດີນທາງກັບເນາະ. ຝົນກໍຕົກເລີຍນະທຸກຄົນ ສຸດທາງເນາະ. ຄ່ອຍມາ ມາຕັ້ງແຕ່ 9 ໂມງເນາະ ມາຕັ້ງແຕ່ 9 ໂມງ. ແລ້ວບໍ່ເຊັກອິນ ແລ້ວລະບໍ່ໄປເຊັກອິນ ຕື່ນເຕັ້ນບໍ່ຊິໄດ້ເມືອ? ຕື່ນເຕັ້ນ ຊິໄດ້ເມືອປະເທດໄທ ຕື່ນເຕັ້ນ. ບໍ່ຄິດຮອດບໍ່ປະເທດລາວ? ຄິດຮອດຄືກັນ ແຕ່ກໍຕ້ອງເມືອ ມີໜ້າທີ່ຕ້ອງໄປເຮັດງານ ຫາເງິນ ລ້ຽງຄອບຄົວ ເນາະ. ຮັບພາລະຫຼາຍເນາະ ເພິ່ນກໍໄດ້ເບິ່ງດູແລແມ່ດູແລນ້ອງເນາະ ຄອບຄົວລູກເຕົ້າ ຄອບຄົວເພິ່ນອີກເນາະ. ຝົນກໍຕົກເບິດມື້ທຸກຄົນ ມື້ນີ້ແຕ່ເຊົ້າໆເລີຍເນາະ ເພື່ອຊິໄດ້ເດີນທາງອອກມາ ເບິ່ງແດ່ ຄ່ອຍເລີຍນະ ນີ້ກໍໄດ້. ນີ້ເພິ່ນກະຊິຂຶ້ນເຄື່ອງແລ້ວເນາະທຸກຄົນ. ແມ່ນ້ອງມິວກະຊິຂຶ້ນໄປເບິ່ງເພິ່ນເນາະ ຕອນເພິ່ນຂຶ້ນເຄື່ອງເນາະ ໄປລໍຖ້າເພິ່ນ ໃຫ້ເພິ່ນຂຶ້ນເຄື່ອງກ່ອນ ແມ່ນ້ອງມິວຈັ່ງຊິໄດ້ເມືອເນາະ. ນີ້ ສະໜາມບິນປາກເຊເນາະ. ກວ້າງແຮງນະທຸກຄົນ. ລໍຖ້າເອື້ອຍເພິ່ນຂຶ້ນເຄື່ອງເນາະ ແມ່ນ້ອງມິວຈັ່ງຊິໄດ້ກັບ ອີກປະມານ 10 ນາທີເນາະ. ເຫັນວ່າປະຕູເອງ. ລາວເຂົາກໍໄປຢູ່ໄປຫາລາວ. ເດີນທາງປອດໄພ ເດີນທາງປອດໄພ ຢູ່ດີມີແຮງ. ຕອນນີ້ເອື້ອຍເຮົາກໍໄດ້ຂຶ້ນເຄື່ອງໄປເປັນທີ່ຮຽບຮ້ອຍແລ້ວເນາະ. ແມ່ນ້ອງມິວກໍຊິພາທຸກຄົນກັບເມືອເນາະ ບັດນີ້ເນາະ. ນາຍພານຈິດເພິ່ນຫາຢູ່ຂ້າງລ່າງເນາະ. ງາມບໍ່? ໄປ ໂດນຂຶ້ນແລ້ວ. ຮົາກໍໄດ້ເມືອ ຝົນກໍຕົກເລີຍເນາະ ເປັນພອຍໆຢູ່ ເບິ່ງແດ່ນີ້ ເຮົາວ່າເນາະ ພາຍຸເຂົ້າມື້ນີ້ເນາະ ລົມກໍແຮງໆນະທຸກຄົນ ແຕ່ເຊົ້າໆພຸ້ນເນາະ. ກໍຕົກແຕ່ເຊົ້າພຸ້ນ ຍັງບໍ່ທັນໄດ້ຢຸດເລີຍ ຈົນກັບກໍຍັງຄືເກົ່າເລີຍ. ໂລ 50 ບາດ ມັນນົກ ໂຄດຫົວເດ້ໝໍ້. ສານແວ່ກິນເຂົ້າກ່ອນນະ ກິນເບີດທຸກຄົນ. ແຊບບໍ່? ແຊບ ແຕ່ລະປຸງໄດ້ແຊບ. ແວ່ກິນເຂົ້າກ່ອນເນາະ ພາກັນຫິວເຂົ້າແຮງ. ເອົາໃສ່ເດ້ ຕົວໃດແຊບຫັກໃສ່ໂລດ. ໃສ່ແດ່ແກ້ວເດີ. ແມ່ທູແຊບບໍ່? ແຊບກໍຫັກໃສ່ໂລດບໍ່? ທຸກຄົນ ເປັນຕາແຊບຄັກ ນ້ຳຕົກເນາະ. ເຂົ້າທ່ຽງເນາະ ເພີ່ມອັນນີ້ ຫິວເຂົ້າແຮງເນາະ. ແຊບບໍ່? ແຊບບໍ່? ເອົາອີກບໍ່? ເອົາອີກ. ໂອ້ ພັນໃຫຍ່ ກິນຫຼາຍຂະໜາດບໍ່ນີ້ ຕົວນ້ອຍໆໜຶ່ງ. ຖ້ວຍທີສອງນະທຸກຄົນ ເບິ່ງນະ ພັນໃຫຍ່ເຈົ້ານີ້ກິນຫຼາຍເດີ ເບິ່ງແດ່ FC. ມາ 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 ເບິ່ງເອົາເດີ FC ພັນໃຫຍ່ເຈົ້າ. ມາບ້ານມາເມືອງແນວນີ້ແຫຼະ ຢູ່ແຕ່ປ່າຫຼາຍ. ຂຶ້ນແຕ່ພູແຕ່ຜາເນາະ ຢູ່ແຕ່ຫຼັງອາເລົາທຸກຄົນ. ເບິ່ງນີ້ ເຂົ້າມາໃນເມືອງທັງທີຟາດໄປສອງຖ້ວຍໂພດ. ນຳເພິ່ນວ່າຈັກບາດ. ເອົາ ເອົາ ກິນ ເອົາ. ເຈົ້າເດ້ ປ້ານີ້ບໍ່ເອົາອີກບໍ່ຈານໜຶ່ງ? ເອົາແລ້ວ ຍັງບໍ່ລອງ ຂອງມັນໃຫຍ່ຄືພາດຢູ່ເນາະ. ເນາະ ແມ່ນ້ອງມິວກະເບິດຢູ່ຖ້ວຍໜຶ່ງຄືກັນເນາະ. ຄົນເມືອບັດນີ້ກິນອີ່ມແລ້ວ ໄປມາອີກລະຄົນນີ້ ເບິ່ງນີ້ ຂຶ້ນລົດແລ້ວ ຝົນກະຖອຍເລີຍນະ. ໂອ້ໂຫ ຕອນນີ້ເຮົາກະມາຮອດເຮືອນຮອດຊານແລ້ວເນາະ ຈົນວ່າ 5-6 ໂມງນະທຸກຄົນເນາະ ຝົນກະຕົກຢູ່ບໍ່ຢຸດເລີຍເນາະ. ເດີນທາງມາຮອດນີ້ ແມ່ນ້ອງມິວກໍຊິຂໍຈົບວິດີໂອນີ້ພຽງເທົ່ານີ້ເນາະ. ຂອບມຸກຂອບໃຈທຸກຄົນທີ່ເຂົ້າມາຊົມເນາະ ເຮົາກໍໄປສົ່ງເອື້ອຍມາຮຽບຮ້ອຍເນາະ. ຝາກຕິດຕາມໃນຄລິບຕໍ່ໄປນະທຸກຄົນ.